ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ບ່າວຫຼ້າກໍຍັງຢູ່ໃນບ້ານໃນເຮືອນໃນຊ່ອງຂອງທາງອັນລຸງປ້ານ້ອງລິນດາກັນຍາຄືເກົ່າ ພີ່ນ້ອງເອີຍ. ທາງຊ່າງເພິ່ນກໍໄດ້ໃສ່ເຊັນແຫຼະ ພີ່ນ້ອງເອີຍ ໃສ່ເຊັນຝາແຫຼະບາດນີ້ເນາະ. ບາດນີ້ສັງກະສີນີ້ 9 ຟຸດບໍ່? ກັບບໍ່ແມ່ນເດ້ 9 ຟຸດບໍ່ເຖິງເດ້ 12 ຟຸດ 11 ຟຸດ 11 ຟຸດເນາະ. 12 ແຜ່ນ 12 ແຜ່ນ. ສະບາຍດີ. ເອົາ ພີ່ນ້ອງເອີຍ ເພິ່ນກໍຊິເລີ່ມແອ້ມແລ້ວບາດນີ້. ເຈົ້າ ເຈົ້າ. ພີ່ນ້ອງເອີຍ ເພິ່ນກໍຊິໄດ້ມຸງແລ້ວ ບ່າວຫຼ້າກໍຊິໄດ້ໄປຊື້ສັງກະສີເພິ່ນເນາະ ເພິ່ນກໍຊິໄດ້ແອ້ມຝາພ້ອມ ມຸງພ້ອມ ພີ່ນ້ອງເອີຍ. ໂດຍ ເອົາຈັກຟຸດ? 12 ຟຸດມີບໍ່? ແຜ່ນເທົ່າໃດນີ້? 50 50 ນະ. ເອົາມາ ເອົາອັນ 12 ແຜ່ນ. ມັດໄວ້ໂລດກໍໄດ້ 12 ແຜ່ນ. ແລ້ວກະຊິເອົາໄປອັນນ່າໃຫ້ເພິ່ນອີກ ພີ່ນ້ອງເອີຍເນາະ. ຊິເອົາໄປອີກເກົ້າແຜ່ນໃຫ້ເພິ່ນອີກ. ອັນນີ້ມັນເທົ່າໃດ? 600,000 ເນາະ. 12 ແຜ່ນ. ເອົາອີກອັນນ່າເກົ້າແຜ່ນ. ມັດຄົນລະອັນເດີ. ເນາະ ກໍໄປເລີຍກໍໄດ້. ມັນກໍ ວ່າກໍຊິໃຊ້ເງິນຂອງທາງແມ່ຕູ້ຄືເກົ່າ ພີ່ນ້ອງເອີຍ. ນັບເບິ່ງກ່ອນດູ. ລ້ານໜຶ່ງ ພໍດີເນາະ. ພີ່ນ້ອງເອີຍເນາະ ຫຼັງຈາກມາແຕ່ຊື້ສັງກະສີເນາະ ກໍມາຕິດຕາມເບິ່ງສູ່ເພິ່ນແອ້ມຝາເຮືອນເນາະ ພີ່ນ້ອງເນາະ. ກໍໃສ່ເສັ້ນຝາ ໃສ່ເສັ້ນທີ່ເພິ່ນເລື່ອຍອອກມາພໍດີເນາະ. ເອົາ ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ບ່າວຫຼ້າກໍຍັງຢູ່ໃນບ້ານໃນເຮືອນໃນຊ່ອງຂອງທາງອັນລຸງປ້ານ້ອງລິນດາກັນຍາຄືເກົ່າ ພີ່ນ້ອງເອີຍ. ທາງຊ່າງເພິ່ນກໍໄດ້ໃສ່ເຊັນແຫຼະ ພີ່ນ້ອງເອີຍ ໃສ່ເຊັນຝາແຫຼະບາດນີ້ເນາະ. ບໍ່ແມ່ນເຮົາໃສ່ທາງໃນບໍ່? ບໍ່ ໃສ່ທາງໃນເນາະ. ໂອ້ ພີ່ນ້ອງເອີຍ ອໍ ຊິເພິ່ນກະຮື້ຝາຕົວນີ້ອອກແລ້ວ ພີ່ນ້ອງເນາະ ຊິໄດ້ເຊັນຝາແຫຼະ. ຂີດໄວ້ເນາະ. ເຈົ້າ ເຈົ້າ. ບາດນີ້ສັງກະສີນີ້ 9 ຟຸດບໍ່? ກັບບໍ່ແມ່ນເດ້ 9 ຟຸດບໍ່ເຖິງເດ້ 12 ຟຸດ 11 ຟຸດ 11 ຟຸດເນາະ. 12 ແຜ່ນ 12 ແຜ່ນ. ໝົດເທົ່ານັ້ນແຫຼະ. ສະບາຍດີເດີ. ເຈົ້າ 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 ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ເພິ່ນກໍຊິເລີ່ມແອ້ມແລ້ວບາດນີ້. ເຈົ້າ ເຈົ້າ. ແລ້ວກໍໃຜຊິໄປຊື້ສັງກະສີນຳເຮົາ? ຊິໄດ້ໄປຊື້ສັງກະສີກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ຊິໄດ້ພາເພິ່ນໄປຊື້ສັງກະສີກ່ອນ 12 ຟຸດ 12 ແຜ່ນ ພີ່ນ້ອງເອີຍເນາະ. ນີ້ ຄົນກໍມາຫຼາຍໆ ພີ່ນ້ອງເອີຍເນາະ. ສົງໄສອັນມາຂໍເລກຂໍເບີເນາະ ພີ່ນ້ອງເນາະ. ເພິ່ນກໍຊິໄດ້ມຸງແລ້ວ ບ່າວຫຼ້າກໍຊິໄດ້ໄປຊື້ສັງກະສີເພິ່ນເນາະ ເພິ່ນກໍຊິໄດ້ແອ້ມຝາພ້ອມ ມຸງພ້ອມ ພີ່ນ້ອງເອີຍ. ເຊັນຊັ້ນລະພີ່ນ້ອງ. ຊິໄດ້ໄປຊື້ສັງກະສີກ່ອນພີ່ນ້ອງເອີຍເນາະ. ຊິໃຫ້ເຈົ້າເບິ້ນຂັບລົດໄປເອົາສັງກະສີກ່ອນພີ່ນ້ອງເອີຍເນາະ. ທາງວາລາກໍຊິຊື້ສັງກະສີ 11 ຟຸດນີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍຊິໃຫ້ລົດເພິ່ນໄປເອົາ. ໂອເຄ ອັນນ່າ ໄປເອົາສັງກະສີໄປບັດນີ້. ໂອເຄ ໂອເຄພີ່ນ້ອງເອີຍ ເຮົາຊິໄດ້ອອກໄປເດີນທາງໄປຊື້ສັງກະສີກ່ອນພີ່ນ້ອງ ໄປພົບພໍ້ກັນຢູ່ບ່ອນຮ້ານຄ້າເນາະພີ່ນ້ອງເນາະ ແລ້ວເຮົາກໍຊິໄດ້ມາສົ່ງເພິ່ນອີກທີໜຶ່ງເນາະ. ໂອເຄພີ່ນ້ອງເອີຍ ໄປຕິດຕາມກັນຢູ່ບ່ອນຮ້ານຄ້າພຸ້ນພີ່ນ້ອງເອີຍ ບ່ອນຊິຊື້ສັງກະສີ ແລ້ວກໍຊິໄດ້ມາສົ່ງເພິ່ນເນາະ. ໂອເຄພີ່ນ້ອງເອີຍ ພີ່ນ້ອງເອີຍເນາະ ກະເດີນທາງມາຮອດແລ້ວພີ່ນ້ອງເອີຍ ບ່ອນທີ່ຈະຊື້ສັງກະສີເນາະ. ເພິ່ນກຳລັງຖາມອີ່ຫຍັງກັນເນາະ. ໃຊ່ ເພິ່ນໄປຖາມອັນນ່າ ເບິ່ງຂອງໃຫ້ລູກຄ້າກ່ອນພີ່ນ້ອງ ແລ້ວເພິ່ນຈະຊິມາຫາເຮົາຈັກໜ້ອຍເນາະ. ໂດຍ ເອົາຈັກຟຸດ? 12 ຟຸດມີບໍ່? ແຜ່ນເທົ່າໃດນີ້? 50 50 ນະ. ເອົາມາ ເອົາອັນ 12 ແຜ່ນ. ມັດໄວ້ແລ້ວກໍໄດ້ 12 ແຜ່ນພີ່ນ້ອງ. ແລະອັນ 12 ແຜ່ນ ແລ້ວກະຊິເອົາໄປອັນນ່າໃຫ້ເພິ່ນອີກ ພີ່ນ້ອງເອີຍເນາະ. ຊິເອົາໄປອີກເກົ້າແຜ່ນໃຫ້ເພິ່ນອີກ. ອັນນີ້ມັນເທົ່າໃດ? 600,000 ເນາະ. 12 ແຜ່ນ ເອົາອີກອັນນ່າເກົ້າແຜ່ນ. ມັດຄົນລະອັນເດີ. ກໍພໍດີມຸງລ້ານໜຶ່ງນີ້ແຫຼະພີ່ນ້ອງ ມຸງລ້ານ. ຮະ? 450,000 ເນາະ. ໂອເຄ ຜູ້ທີ່ເປັນ 1,050,000 ເນາະ 1,050,000 ກີບພີ່ນ້ອງເອີຍ. ກໍຊິເອົາຂຶ້ນໄປໄວ້ຊີ້ເລີຍບໍ່ກໍໄດ້ ເອົາ ຖ້າບໍ່ມັດກໍໄດ້ ເອົາຍໍຂຶ້ນໄປໄວ້ໃສກໍໄດ້. 12 ແຜ່ນ 12 ແຜ່ນຕົວນີ້. ຍໍຂຶ້ນໄປເລີຍກໍໄດ້ ມັນກໍບໍ່ໄກປານໃດພີ່ນ້ອງ. ເພິ່ນຂຶ້ນໄປຊະ. ເອົາອີກເກົ້າແຜ່ນ. 1,050,000 ພີ່ນ້ອງ. ແລ້ວກໍຊິໃຊ້ເງິນຂອງທາງແມ່ຕູ້ຄືເກົ່າ ພີ່ນ້ອງເອີຍ. ນັບເບິ່ງກ່ອນດູ. ພໍດີເນາະ. ອ້າວ ໂອເຄ ພີ່ນ້ອງເອີຍ ກໍຖືວ່າຈ່າຍເງິນແລ້ວກໍຊິໄດ້ໄປສົ່ງສັງກະສີເພິ່ນຮອດເຮືອນເນາະ ພີ່ນ້ອງເນາະ. ໂອເຄ ແລ້ວສັ່ງໂຊເຟີລົດຫຼືໄປ. ອ້າວ ສະບາຍດີ ໄປສົ່ງເພິ່ນເລີຍເດີ ແລ້ວເຮົາຊິຕາມໄປເນາະ. ໂອເຄ ພີ່ນ້ອງເອີຍເນາະ ໄປພໍ້ກັນຢູ່ພຸ້ນແຫຼະພີ່ນ້ອງ. ໂອເຄ ໄປພໍ້ກັນຢູ່ທາງບ້ານເພິ່ນພຸ້ນເລີຍພີ່ນ້ອງ. ພີ່ນ້ອງເອີຍເນາະ ຫຼັງຈາກມາແຕ່ຊື້ສັງກະສີເນາະ ກໍມາຕິດຕາມເບິ່ງສູ່ເພິ່ນແອ້ມຝາເຮືອນເນາະພີ່ນ້ອງເນາະ. ກໍໃສ່ເສັ້ນຝາ ໃສ່ເສັ້ນທີ່ເພິ່ນເລື່ອຍອອກມາພໍດີເນາະ ແນບໄວ້ເນາະ. ນີ້ພີ່ນ້ອງ. ຄືວ່າແລ້ວໄວເຕີບເນາະພີ່ນ້ອງ ເຫຼືອແຕ່ແອ້ມ ແລ້ວກໍໃຊ້ເພິ່ນໃສ່ເສັ້ນຕົວນີ້ອ້ອມໄປເລີຍເນາະ. ຕົວເທິງເດ້ສະ ເອົາສັງກະສີແອ້ມໄວ້ເດີ ສັງກະສີເກົ່າຫະ ຕົວເທິງຫະ. ເອົາສັງກະສີເກົ່າຫັ້ນແຫຼະ. ໂອ້ຍ ສະບາຍດີນ້ອງນ້ອຍ. ສະບາຍດີກັນຍາລູກ ຊິພາກັນໄປໃສນະ? ນ້ອງນ້ອຍເດ້ນະ ໄປຫຼິ້ນນ້ຳ. ໂດຍ. ໄປອາບນ້ຳບໍ່? ໂດຍ. ໄປອາບນ້ຳໜອງສະບໍ່ນີ້? ໜອງສະໄກເຕີບບໍ່? ໄກ. ລະວັງເດີ ຕົກນ້ຳຕົກໃນເດີ. ອ້າວ ພີ່ນ້ອງເອີຍ ນ້ອງໆເພິ່ນກໍຊິໄປອາບນ້ຳ. ດຽວເຮົາຊິຂຶ້ນໄປເບິ່ງທາງເທິງເນາະ ເພີ່ມເຕີມອີກພີ່ນ້ອງເອີຍ. ພີ່ນ້ອງ ເດ້ ງາມຂຶ້ນແລ້ວພີ່ນ້ອງ ໃສ່ເສັ້ນຝາ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີເນາະ. ໂດຍ. ໄຄແນ່ຂຶ້ນແລ້ວບາດນີ້ເນາະ. ໂດຍ. ໃໝ່ອ່ຽມເບິດເລີຍ ໂຫ ເນາະ. ກໍພໍດີອັນໄດ້ຊື້ສັງກະສີມານີ້ເດີ. ໂດຍ. ມາໃຫ້ ຊື້ໂຕນີ້ອັນ 12 ແຜ່ນ ໂຕນີ້ເກົ້າແຜ່ນເດີ. ໂດຍ. ຊື້ມາໃຫ້ນຳໂຕນີ້ນຳແດ່ນີ້ເດີ. ໂດຍ. ມາມຸງຫຼັງຄາໃຫ້ໂຕນີ້ນຳແດ່. ໂດຍ. ເນາະ ອັນນີ້ກະຊິໃຫ້ຊຸມເພິ່ນຮື້ເຮັດເລີຍກໍໄດ້ ແລ້ວແຕ່ເຈົ້າ. ໂດຍ. ເນາະ ທັງເບິດກະພໍດີ 21 ແຜ່ນ. ໂດຍ. ກະພໍດີເບິດເງິນຢູ່ປະມານ 1,050,000 ເດີ. ໂດຍ. ເນາະ ພີ່ນ້ອງເອີຍ ກະເປັນງົບຂອງແມ່ຕູ້ USA ຄືເກົ່າເດີ. ໂດຍ. ເພິ່ນກໍຊ່ອຍຊຸມເຈົ້າຈົນແລ້ວເບິດເລີຍແຫຼະນີ້. ເປັນແນວໃດ ດີມົກດີໃຈຢູ່ບໍ່? ໂດຍ ດີມົກດີໃຈ. ໂດຍ. ແມ່ໂຕ ເອວ ໃຫ້ຢູ່ດີມີແຮງເດີ. ໂດຍ. ໃຫ້ອາຍຸໝັ້ນຍືນ ໃຫ້ແຂງແຮງຂຶ້ນໄປ ໃຫ້ຫາເງິນໃຫ້ໄດ້ເງິນ ໃຫ້ຄຳໃຫ້ໄດ້ຄຳເດີ ໃຫ້ແຂງແຮງຂຶ້ນຕໍ່ໄປ. ໂດຍ. ຄອດນັ້ນ ຄອດທຸກຄອດຍາກ. ໂດຍ. ອາຍຸໝັ້ນຍືນ ໃຫ້ຢູ່ດີມີແຮງ ໃຫ້ແຂງແຮງຂຶ້ນໄປ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີເດີ ສາທຸເດີ ສາທຸ. ໂດຍ ໂດຍ ພີ່ນ້ອງເອີຍເນາະ ເພິ່ນກະດີໃຈເນາະ ພຸ້ນ ທາງອາຈານກະ ພີ່ນ້ອງ ພຸ້ນ ທັງລູກສິດລູກຫາກໍຫຼາຍອີ່ຫຼີເນາະມື້ນີ້ເນາະ. ໂດຍ ມີຄຳບຸນ ອໍ ໂທ້ ເປັນບຸນອີ່ຫຼີຫຼໍເນາະ. ໂດຍ. ທີ່ວ່າແມ່ຕູ້ເນາະ. ໂດຍ. ໄດ້ເຮັດຂະຫຍາຍເຮືອນອອກໃຫ້ເຈົ້າເນາະ. ໂດຍ. ພໍດີມີຄົນມາໂຜດມາພາຍ ມາປິ່ນມາປົວເນາະ. ໂດຍ. ໂອ້ ສາທຸເດີ ຂໍໃຫ້ແມ່ຕູ້ໄດ້ບຸນກຸສົນຫຼາຍໆເນາະ. ບຸນຍືນ. ສາທຸເນາະ ຂໍໃຫ້ແມ່ຕູ້ເພິ່ນໄດ້ບຸນໄດ້ກຸສົນຫຼາຍໆເນາະ. ອັນນີ້ກໍຊ່ຳວ່າຊ່ວຍເຫຼືອເພື່ອນມະນຸດນຳກັນເນາະ. ໂດຍ. ມີຄົນທຸກຍາກມາໂຜດມາພາຍ ພີ່ນ້ອງເອີຍ ນີ້ ໂດຍ ເຕັມຢູ່ນີ້ເນາະ. ດີມົກດີໃຈນຳເດີ ໄດ້ ໂອ້ຍ ຄັກແຫຼະ ດີໃຈ ເນາະ ຄັກແຫຼະ ຄັກແຫຼະ. ຕອນນີ້ເຂົາວ່າມັນຮົ່ວກະ ບໍ່ລະກະຊື້ມາໃຫ້ແລ້ວເດີ ແຜ່ນໂຕນີ້ນີ້ ຮຽບຮ້ອຍເບິດເນາະ. ໂດຍ. ສັງກະສີໂຕນີ້ກໍຊື້ມາໃຫ້ໃໝ່ເບິດແຫຼະ. ໂດຍ. ເນາະ ອາຈານ ສະບາຍດີເດີ. ໂດຍ ສະບາຍດີ. ໄດ້ຊື້ມາໃຫ້ແລ້ວເດີ ໂຕນີ້ເດີ ເກົ້າແຜ່ນເນາະ. ໂດຍ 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 ໂດຍ. 12 ຟຸດໃດ໋ ພໍດີຍາວສວດອອກໄປພຸ້ນເລີຍ ພໍດີເອົາສຸດເລີຍ. ໂດຍ. 12 ຟຸດ. ດີໃຈນຳຫຼາຍໆນະ. ໂດຍ ໂຕນີ້ 12 ແຜ່ນ. ໂດຍ. ກຳລັງແກ່ມາແລ້ວພຸ້ນນະ. ເອົາ ພີ່ນ້ອງ ດີໃຈນຳຫຼາຍ ໆ. ໂດຍ ດີໃຈນຳຊຸມເຈົ້າຫັ້ນແຫຼະ. ໂດຍ. ຂໍໃຫ້ຢູ່ດີມີແຮງ ໃຫ້ເຂັ້ມແຂງຂຶ້ນຕໍ່ໄປ. ຂໍ ໃຫ້ລ່ຳໃຫ້ລວຍ. ໂດຍ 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 ສາທຸ ສາທຸ. ສາທຸເດີເນາະ. ເອົາ ເຈົ້າກໍໂຜດພາຍເຂົາຊະ ເຮັດວຽກໂລດ. ໂດຍ ໂດຍ ເອົາ ພີ່ນ້ອງເອີຍ ນີ້ ນີ້ພາກັນເຮັດນະ ກະຖ້າເຮົາແນບດີໆ ມັນກໍບໍ່ນັ້ນດອກເນາະ ບໍ່ເປື່ອຍງ່າຍດອກເນາະ. ພຸ້ນແຫຼະ ອະນາຄົດໄປພາຍພາກໜ້າ ມັນເປື່ອຍມັນຫຍັງ ຊຸມເຈົ້າມີເງິນມີຄຳກໍເກັບໄວ້ຊື້ແປ້ນເດີ ຊື້ແປ້ນໄວ້ທີລະນິດລະໜ້ອຍ ກໍມາເຮັດແປ້ນແອ້ມຫັ້ນແຫຼະ. ໂດຍ. ເພາະວ່າເຮົາເຮັດອັນນີ້ກະ ອັນນ່າ ກັນຝົນມັນກໍຊິກັນໄດ້ຢູ່ດອກ ປະມານ 3-4 ປີເນາະ. ໂດຍ. ຕໍ່ໄປມັນກໍຊິເປື່ອຍໄປຕາມສະພາບການມັນເນາະ. ໂດຍ. ເພື່ອເຖິງເວລານັ້ນກະ ຄຳວ່າຢູ່ດີມີແຮງ ຊຸມເຈົ້າກະອາດຊິມີເງິນເກັບມີຫຍັງເນາະ. ໂດຍ. ຫານັ້ນຫານີ້ເດີ ສູ້ໄປຄືເກົ່າຫັ້ນແຫຼະເນາະ. ອັນນີ້ກໍຄືບັນເທົາທຸກເດີ. ໂດຍ. ເບື້ອງຕົ້ນຊ່ວຍເຫຼືອເນາະ ເປັນການເບື້ອງຕົ້ນເນາະ. ໂດຍ. ອັນນີ້ກະທາງອັນແມ່ຕູ້ເດີ ຜູ້ທີ່ອຸປະຖຳຄ້ຳຊູຄອບຄົວໝູ່ເຈົ້າເດີເນາະ. ໂອ້ຍ ດີມົກດີໃຈນຳພີ່ນ້ອງເອີຍເນາະ. ນີ້ແຫຼະງາມອີ່ຫຼີ ບາດນີ້ຄົນກໍໄດ້ນັ່ງຫຼາຍເນາະ ທາງນອກກະເນາະ. ນີ້ ພີ່ນ້ອງເອີຍ ບາດນີ້ກໍຊິໃຫ້ເຂົາແອ້ມໄປນີ້ແຫຼະ ອ້ອມໄປນີ້ແຫຼະ. ພີ່ນ້ອງເອີຍ ແລ້ວກະໃຫ້ເຂົາແປງໃຫ້ ໂຕໃດມັນບໍ່ດີຢູ່ພຸ້ນເດີ. ໂດຍ. ໂຕນີ້ເຂົາວ່າຊິຈົ່ງໄວ້ບໍ່ ຫຼືວ່າຊິຈົ່ງໃຫ້ລົມຜ່ານ? ຖ້າວ່າຈົ່ງໃຫ້ລົມຜ່ານກໍ ອັນນັ້ນ ຖ້າບໍ່ຈົ່ງກໍຕອກອັນນັ້ນໃສ່ອີກກໍເດ້ ທັງຫົວມັນນອນນີ້ ອັນໂຕຝາແຖບເກົ່າມັນເນາະ. ພີ່ນ້ອງເອີຍ ທາງອາຈານກໍໄດ້ ສັງກະສີກໍມາແຫຼະ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ກໍເຮັດອັນແອ້ມຝາເນາະ ແລ້ວກໍຊິໄດ້ມຸງຫຼັງຄາ. ຖ້າແອ້ມເສັດແລ້ວກະມຸງເສັດແລ້ວກະຄືຊິຈົບແຫຼະພີ່ນ້ອງເອີຍ ບໍ່ມີຫຍັງຫຼາຍແລ້ວບາດນີ້ເນາະ ຄືຊິແລ້ວແຫຼະເນາະ. ນີ້ແຫຼະກໍສະດວກສະບາຍ. ລູກສິດລູກຫາເພິ່ນມາກັບພີ່ນ້ອງເອີຍ. ເອົ້າ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນເນາະ ທີ່ຊ່ວຍອຸປະຖຳຄ້ຳຊູຄອບຄົວນີ້ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີແມ່ເດີເນາະ. ບຸນຮັກສາ ເທວະດາຄຸ້ມຄອງເຈົ້າເດີແມ່ເດີ ສິ່ງສັກສິດທັງຫຼາຍທັງປວງເນາະ ໃນກາລະໂລກນີ້ເນາະ ບັນດານຈິດບັນດານໃຈ ຫຼືວ່າບັນດານຄວາມສຸກຄວາມຈະເລີນເນາະ ຫຼືວ່າອາຍຸໝັ້ນຂວັນຍືນໃຫ້ທາງແມ່ຕູ້ເພິ່ນແດ່ເດີ ສາທຸ ຄຸ້ມຄອງເບິ່ງແຍງເພິ່ນເນາະ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະພີ່ນ້ອງ. ບ່າວຫຼ້າກະຊິໄດ້ມາຕິດຕາມເບິ່ງຕອນເພິ່ນມຸງຫຼັງຄາໃໝ່ອີກທີໜຶ່ງ ແລະຊິໄດ້ເຂົ້າໄປເບິ່ງທາງຄອບຄົວນ້ອງໄກ່ທອງຕໍ່ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງເຮັດເຮືອນຄືກັນເນາະ. ໂອເຄ ພີ່ນ້ອງ ຝາກໄປຕິດຕາມຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.